ວ່າເປັນການໄຊຊະນະອັນຍິ່ງໃຫຍ່ສຳລັບບັນດາຊາດ, ໂດຍສະເພາະແມ່ນບັນດາປະເທດສັງຄົມນິຍົມ. ການຢັບຢັ້ງ, ການສະກັດກັ້ນໃນການພັດທະນາ AI ຈາກຝັ່ງຈີນ ທີ່ສະຫະລັດກຳລັງວິຕົກກັງວົນ. ຖ້າແມ່ນເກມກິລາ, ຖືວ່າສະຫະລັດອາເມລິກາບໍ່ໄດ້ຫຼິ້ນຕາມກະຕິກາ, ໃຊ້ທັງໝັດ, ໃຊ້ທັງເຂົາ, ໃຊ້ທັງສອກ, ໃຊ້ທັງດຶງ, ໃຊ້ທັງຍູ້ ເພື່ອສະກັດກັ້ນອິດທິພົນຂອງຈີນ. ເພື່ອສະກັດກັ້ນທາງດ້ານເສດຖະກິດ, ເພື່ອສະກັດກັ້ນທາງດ້ານການທະຫານ, ທາງດ້ານເຕັກໂນໂລຈີ ກໍຄື AI ຄືດັ່ງບັນດາທ່ານໄດ້ເຫັນຂ່າວອອກມາໃນບໍ່ດົນມານີ້, ໂດຍສະເພາະແມ່ນການເປີດໂຕ AI DeepSeek ຂອງຝັ່ງຈີນ ແລະ ກໍບໍ່ພໍເດືອນ ທາງບໍລິສັດ Alibaba ກໍໄດ້ເປີດໂຕ AI ອີກຕົວໜຶ່ງ ກໍຄື Qwen, Qwen 2.5 ກໍເປັນການເປີດໂຕ AI ແລະ ກໍເປັນການທ້າທາຍຝັ່ງສະຫະລັດຢ່າງຍິ່ງ. ຕາມປົກກະຕິແລ້ວ ເປົ້າໝາຍຂອງ ສປ ຈີນ ແມ່ນປີ 2030 ໃຫ້ເປັນຜູ້ນຳດ້ານ AI ຂອງໂລກ, ແຕ່ວ່າເປົ້າໝາຍດັ່ງກ່າວບໍ່ທັນຮອດ 2030 ກໍຄືປັດຈຸບັນນີ້ 2025 ແຕ່ໃນຕົວຈິງ AI ຂອງຈີນອາດຈະປະສົບຜົນສຳເລັດໄວເກີນກຳນົດ. ນັບແຕ່ສົງຄາມໂລກຄັ້ງທີ 2 ໄດ້ສິ້ນສຸດລົງ ກໍຄືປີ 1945 ການຂັດແຍ່ງເອີ້ນວ່າເປັນສົງຄາມເຢັນ ນະຕອນນັ້ນ. ຫຼັກໆແລ້ວທາງສະຫະລັດອາເມລິກາແມ່ນມີຄວາມຂັດແຍ່ງຕໍ່ສະຫະພາບໂຊວຽດ ກໍຄືຣັດເຊຍປັດຈຸບັນ. ແຕ່ສິ່ງທີ່ອາເມລິກາບໍ່ຄາດຄິດ ແລະ ສິ່ງທີ່ອາເມລິກາປະສົບຄວາມທ້າທາຍທີ່ສຸດນັ້ນ ກໍຄືການແຂ່ງກັບ ສປ ຈີນ, ເຊິ່ງການແຂ່ງຂັນກັບສະຫະພາບໂຊວຽດໃນຍຸກນັ້ນ ມີຄວາມແຕກຕ່າງກັບການແຂ່ງຂັນກັບ ສປ ຈີນ ໃນຍຸກນີ້ ເພາະວ່າ ສປ ຈີນ ມີທ່າແຮງບົບຊ້ອນ, ມີຄວາມສາມາດໃນການພັດທະນາດ້ານຕ່າງໆ ແລະ ກໍພິເສດແມ່ນທາງດ້ານເຕັກໂນໂລຊີ ແລະ AI ເຊິ່ງມັນກ້າວກະໂດດຢ່າງໄວວາທີ່ສະຫະລັດອາເມລິກາບໍ່ທັນຕົນຕັ້ງໂຕ. ໃນຄວາມຈິງແລ້ວ ສະຫະລັດອາເມລິກາພະຍາຍາມສະກັດກັ້ນ, ພະຍາຍາມຢັບຢັ້ງທຸກທີ, ທຸກຈັງຫວະ, ທຸກຂະນະ, ທຸກມິຕິ ເພື່ອບໍ່ໃຫ້ຈີນມີອິດທິພົນ, ເພື່ອບໍ່ໃຫ້ຈີນຂະຫຍາຍຕົວທາງດ້ານເຕັກໂນໂລຈີ, ການທະຫານ ແລະ ເສດຖະກິດຕ່າງໆ ເປັນຕົ້ນແມ່ນການລົງໂທດ ຫຼືວ່າແບນ ຫົວເຫວີຍ ແລະ ໄປຈັບປະທານບໍລິສັດຫົວເຫວີຍຢູ່ທີ່ແຄນາດາ ແລະ ກໍເປັນການຄວ່ຳບາດຕໍ່ບໍລິສັດຫົວເຫວີຍ ໂດຍສະເພາະແມ່ນການບໍ່ສົ່ງຊິບໃຫ້ທາງ ສປ ຈີນ. ແຕ່ວ່າໃນບໍ່ດົນພໍເທົ່າໃດ ທາງຝັ່ງຈີນກໍໄດ້ຜະລິດຊິບໄດ້ໂດຍຕົນເອງຢ່າງມະຫັດສະຈັນ, ເຊິ່ງສິ່ງນີ້ເຮັດໃຫ້ອາເມລິກາ ແລະ ຊາດຕາເວັນຕົກແປກປະຫຼາດຕົກໃຈ ແລະ ກໍເປັນສິ່ງທ້າທາຍສຳລັບຊາດຕາເວັນຕົກຢ່າງຍິ່ງ ແລະ ພິເສດບໍ່ພໍເທົ່າໃດນັ້ນ ສປ ຈີນ ກໍສາມາດເປີດໂຕ AI ແລະ ນັກວິຊາການຫຼາຍທ່ານເຊື່ອໝັ້ນວ່າ ສປປ ຈີນ ຍັງຈະມີການພັດທະນາ AI ແລະ ການທີ່ມີຄວາມລ້ຳໜ້າຝັ່ງສະຫະລັດ, ຝັ່ງຕາເວັນຕົກຫຼາຍຂຶ້ນໃນອະນາຄົດອັນໃກ້ໆ. ສະນັ້ນ ການທີ່ຈີນຈະລ້ຳໜ້າສະຫະລັດອາເມລິກາ ທີ່ເປັນເຈົ້າຄອງໂລກ, ທີ່ເປັນເຈົ້າພໍ່ແຫ່ງເຕັກໂນໂລຈີ, ທີ່ເປັນເຈົ້າພໍ່ແຫ່ງ AI ເນື່ອງຈາກວ່າທີ່ຜ່ານມາແມ່ນແຕ່ສະຫະລັດ ຫຼືວ່າຊາດຕາເວັນຕົກຜູ້ດຽວທີ່ຄວບຄຸມ, ທີ່ສາມາດເຮັດໄດ້, ແຕ່ໃນຕອນນີ້ ການພັດທະນາເຕັກໂນໂລຈີ AI ກຳລັງຈະປ່ຽນທິດ ກໍຄືມາທາງທິດຕາເວັນອອກ, ໂດຍສະເພາະແມ່ນຝັ່ງ ສປ ຈີນ ແລະ ຝັ່ງຣັດເຊຍ. ເຊິ່ງການໄຊຊະນະ, ການລ້ຳໜ້າຂອງຝ່າຍຕາເວັນຕົກ ທີ່ເປັນເຈົ້າຄອງ, ທີ່ເປັນເຈົ້າໂລກເກົ່າຢ່າງສະຫະລັດອາເມລິກາ ຖືວ່າເປັນການໄຊຊະນະອັນຍິ່ງໃຫຍ່ສຳລັບບັນດາຊາດ, ໂດຍສະເພາະແມ່ນບັນດາປະເທດສັງຄົມນິຍົມ. ເຊິ່ງການສະກັດກັ້ນຂອງສະຫະລັດອາເມລິກາ ບໍ່ພຽງແຕ່ສະກັດກັ້ນທາງດ້ານເຕັກໂນໂລຈີ ແລະ ການທະຫານເທົ່ານັ້ນ, ແຕ່ວ່າຍິ່ງກວ່ານັ້ນແມ່ນການທີ່ສະຫະລັດອາເມລິກາພະຍາຍາມສະກັດກັ້ນອິດທິພົນທາງດ້ານການເມືອງຂອງຈີນ, ເພາະສະຫະລັດອາເມລິກາໄດ້ເຮັດເປັນ Big Data ຖານຂໍ້ມູນລະດັບໃຫຍ່ເພື່ອເຜີຍແຜ່ທົ່ວໂລກ ແລະ ກໍສັງຄົມໂລກກໍຊົມໃຊ້ແຕ່ Big Data ຂອງສະຫະລັດອາເມລິກາໃນໄລຍະຜ່ານມາ. ກໍໝາຍຄວາມວ່າ ຖ້າ Big Data ຕົວນັ້ນມັນເວົ້າໃນທາງທີ່ຜິດດ່ຽງ, ມັນລ້າງສະໝອງຂອງຄົນວ່າສັງຄົມນິຍົມເປັນສັງຄົມທີ່ບໍ່ດີ, ເປັນສັງຄົມທີ່ຜະເດັດການ, ຄອມມູນິດເປັນລັດຖະບານທີ່ຜະເດັດການ, ທຸກຄົນໃນໂລກ, ສັງຄົມໃນໂລກກໍຈະເຊື່ອໝັ້ນສິ່ງນັ້ນ. ແຕ່ໃນຂະນະນີ້ມັນຈະບໍ່ແມ່ນສິ່ງນັ້ນແລ້ວ, ເພາະວ່າຝັ່ງຈີນ, ບັນດາປະເທດສັງຄົມນິຍົມກໍຈະມີ Big Data ເປັນຂອງຕົວເອງ, ເຊິ່ງ Big Data ມັນຈະສະໜອງຂໍ້ມູນໃຫ້ບັນດາປະຊາຄົມໂລກ, ບັນດາປະເທດທີ່ວ່າບໍ່ແມ່ນລູກນ້ອງ, ບໍ່ແມ່ນສະໝຸນຂອງສະຫະລັດອາເມລິກາ. ອັນນີ້ເປັນສັນຍານທີ່ດີ. ສະຫຼຸບໄດ້ວ່າ ການໄຊຊະນະຂອງຈີນທາງດ້ານ AI ຄືການໄຊຊະນະຂອງບັນດາປະເທດສັງຄົມນິຍົມໃນໂລກ.